ມາ ສະບາຍດີ ສະບາຍດີນ້ອງສາວ PCP ລາວເບິດທຸກຄົນເນາະ, ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP. ມື້ນີ້ຢູ່ກັບຊ່ອງລູກຕອກ BKK ເນາະ, ທາງງານເຮົາຊິມາເຮັດຄລິບຣີວິວເນາະ ປືນລຸ້ນທີ່ມີລາຄາແພງທີ່ສຸດຢູ່ໃນຮ້ານເຮົາເນາະ, ນັ້ນກໍຄື FX Impact M4 ເນາະ ໂຕນີ້ເນາະ. ອ້າຍນ້ອງກໍໜ້າຈະຮູ້ເນາະ ເພາະວ່າຢູ່ໃນເນັດຢູ່ໃນ ອັນນີ້ຄື number one ຂອງ PCP ເລີຍເນາະ ໂຕນີ້ເນາະ. ຕາມນີ້ເລີຍເດີອ້າຍນ້ອງເດີ, ອ້າຍນ້ອງຄົນໃດສົນໃຈກໍໃຫ້ທັກມາ. ສ່ວນລາຄາລະແມ່ນຈີດຈາດເນາະ, ອ້າຍນ້ອງຫຼາຍຄົນກໍໜ້າຈະຮູ້ແລ້ວເນາະ ສະເພາະສາຍຫຼິ້ນ PCP ເນາະ. ສ່ວນອ້າຍນ້ອງເຂົ້າມາໃໝ່ກໍເຮົາຈະແຈ້ງລາຄາຄ່າວໆເລີຍເນາະ. ລາຄາແມ່ນແສນປາຍອັບເດີ ແສນປາຍອັບ, ລາຄາແມ່ນແສນອັບເນາະ ແສນບາດເນາະ. ໂຕນີ້ເປັນ FX Impact M4 ເດີອ້າຍນ້ອງເດີ. ໂຕນີ້ນີ້ມີເຈົ້າຂອງແລ້ວເນາະ ຂອງອ້າຍນ້ອງຄົນຈີນເນາະ ຢູ່ທາງຜົ້ງສາລີເນາະ, ເພິ່ນສັ່ງໄປແລ້ວເນາະ. ນອກຈາກສອງສີນີ້ແລ້ວ ຮ້ານເຮົາຍັງມີສີສົ້ມ ສີເຫຼືອງເນາະ. ອ້າຍນ້ອງຄົນໃດສົນໃຈມັກແບບໃດກໍໃຫ້ທັກມາເນາະ. ສ່ວນອົງປະກອບອີ່ຫຍັງຕ່າງໆເນາະ ລາຄາໃນລະດັບນີ້ແລ້ວເນາະ ອ້າຍນ້ອງຕ້ອງເຂົ້າໃຈເລີຍວ່າ ອົງປະກອບນີ້ຕ້ອງແມ່ນ ເຄື່ອງຕ້ອງແມ່ນທີ່ສຸດແລ້ວເນາະ ເຄື່ອງເນາະ. ສະເພາະລຳກໍແມ່ນຊຸບເປີເຮວີແລ້ວເນາະ, ລຳເປັນລຳຊຸບເປີເຮວີ ຍາວ 70 ເຊັນ, ເກັບສຽງແມ່ນເປັນອາແດັບເຕີເດີ ເປັນຄາບອນເນາະ ຄາບອນເຕັມລຳເລີຍ. ຖັງເນາະ ຖັງກໍເປັນຖັງຄາບອນເນາະ ຖັງຄາບອນ. ໂຕນີ້ເປັນຖັງໂອນເຊວເນາະ ໂຕນີ້ເນາະ ເປັນຖັງໂອນເຊວເນາະ. ໂຕນີ້ກໍຄືກັນເນາະ ມີສອງລຸ້ນເດີ ມີເບີ 2 ແລ້ວກໍເບີ 3 ເນາະ. ອ້າຍນ້ອງມັກແບບໃດກໍ ຄັນນັ້ນກໍເຮົາກໍຊິປ່ຽນໃຫ້ເນາະ ປ່ຽນລຳ ແລ້ວກໍປ່ຽນເຂັມໃຫ້ ປ່ຽນໂມ່ເນາະ. ອ້າຍນ້ອງຄົນໃດສົນໃຈກໍໃຫ້ທັກມາເລີຍທາງເບີ WhatsApp 95611869 ເນາະ. ນອກຈາກລຸ້ນນີ້ແລ້ວເນາະ ອັນນີ້ເຮົາມາເຮັດຄລິບເນາະ ເພາະວ່າລູກຄ້າຫຼາຍຄົນກໍຖາມມາວ່າເຮັດຄລິບຣີວິວໂຕທີ່ແພງທີ່ສຸດລອງເບິ່ງແດ່ເນາະ. ເຮົາຈະແຈ້ງເລີຍເນາະ ຮ້ານເຮົາຈະມີແພງທີ່ສຸດກໍແມ່ນລຸ້ນນີ້ເລີຍເນາະ ລຸ້ນນີ້ເລີຍເນາະ. ສ່ວນອ້າຍນ້ອງຄົນໃດທີ່ງົບບໍ່ເຖິງເນາະ ຫຼືວ່າງົບຕ່ຳໆກໍມີເນາະ, ມີຕັ້ງແຕ່ 6 ລ້ານ 7 ລ້ານ ມີຈົນຮອດ 10 20 ລ້ານກໍມີເນາະ. ອ້າຍນ້ອງມີງົບປະມານເທົ່າໃດເນາະ ໂທມາປຶກສາເຮົາໄດ້ ເຮົາຊິແນະນຳລຸ້ນທີ່ດີທີ່ສຸດໃຫ້ກັບອ້າຍນ້ອງເນາະ. ນອກຈາກລຸ້ນນີ້ແລ້ວກໍມີລຸ້ນອື່ນໆເນາະ ບໍ່ວ່າຊິເປັນ Top A Factor Tactical ຕາກອນ 09 M3 ເນາະ ມີຄົບເບິດເນາະ. ອັນນີ້ເຮົາລົງຄ່າວໆໃຫ້ອ້າຍນ້ອງຮູ້ ແລ້ວກໍເບິ່ງຄວາມງົດງາມຂອງມັນເນາະ ວ່າມັນສົມກັບລາຄາ ສົມກັບລາຄາອີ່ຫຼີເນາະ. ອັນນີ້ສະເພາະສາຍຍິງປືນ ນັກກິລາບໍເນາະ ຫຼືວ່ານັກສະສົມ ເຂົາເຈົ້າມັກທີ່ສຸດເນາະ ລຸ້ນນີ້ເນາະ FX Impact M4 ເນາະ. ສ່ວນ FX Impact M3 ແມ່ນເຊົາຜະລິດແລ້ວເດີ ເຊົາຜະລິດແລ້ວເນາະ ມີແຕ່ FX Impact M4 ເນາະ. ຕອນນີ້ຮ້ານເຮົາມີຢູ່ປະມານ 10 ກະບອກເນາະ ຕອນນີ້ເນາະ ປະມານ 10 ກະບອກ ແຕ່ວ່າມັນມີຫຼາຍສີຕ່າງກັນເນາະ. ອ້າຍນ້ອງມັກສີໃດກໍທັກມາເດີ. ຂໍຂອບໃຈ.